ະບາຍດີພໍ່ແມ່ພີ່ນ້ອງ, ມາພົບກັບຂ້າພະເຈົ້າ ທິດແດງແດນໜາວ. ມື້ນີ້ຊິມາຖ່າຍເກັບເອົາພາບບັນຍາກາດງາມໆຂອງພະທາດຫຼວງວຽງຈັນ ເອົາມາຝາກມາຕ້ອນພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໄປນຳກັນ. ພະທາດຫຼວງວຽງຈັນ ເປັນພະທາດທີ່ມີຄວາມສວຍສົດງົດງາມ ແລະ ມີຮ່ອງຮອຍປະຫວັດສາດອັນເກົ່າແກ່ເປັນຮູບປະທຳປະໄວ້, ເຊິ່ງສະແດງໃຫ້ເຫັນເຖິງຄວາມອຸດົມຮັ່ງມີຂອງຄົນໃນຍຸກກ່ອນ. ຈົນມາຮອດຍຸກປັດຈຸບັນນີ້, ເພິ່ນໄດ້ບູລະນະຮັກສາພະທາດຫຼວງໄວ້ ໃຫ້ລູກໃຫ້ຫຼານໄດ້ມາທ່ຽວໄດ້ມາຊົມ. ພະທາດຫຼວງມີສີທອງຄຳງາມ ວິຈິດບັນຈົງ ເປັນເອກະລັກຂອງພະທາດຫຼວງ. ຢູ່ຕໍ່ໜ້າພະທາດກໍມີພະເຈົ້າໄຊຍະເສດຖາທິລາດ ນັ່ງເປັນປະມຸກເປັນປະທານ, ມີດາບຄູ່ກາຍຂອງເພິ່ນປະໄວ້ຢູ່ໜ້າຕັກ, ເບິ່ງແລ້ວມີຄວາມງົດງາມ, ມີຄວາມສະຫງ່າຜ່າເຜີຍຫຼາຍ. ພະອົງນັ່ງປິ່ນໜ້າໄປທາງທິດຕາເວັນຕົກ, ປິ່ນຫຼັງໄປທາງທິດຕາເວັນອອກ. ອັນນີ້ຂ້ອຍກໍບໍ່ຮູ້ຄືກັນວ່າມີຄວາມໝາຍວ່າແນວໃດ, ຖ້າວ່າໃຜຮູ້ກໍບອກແດ່ເດີ. ສຸດທ້າຍນີ້ກໍຂໍຝາກກົດໄລ້ກົດແຊໃຫ້ແດ່ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ.